ແປຄຳວ່າ ຫວຽກຊີມາ ເປັນພາສາລາວ. ສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ຕຽງລາວຕຽງຫວຽດຈະນຳສະເໜີແດ່ໝູ່ເພື່ອນວິດີໂອກ່ຽວກັບການແປຄຳວ່າ ຫວຽກຊີມາ ເປັນພາສາລາວ. ຫວຽກຊີມາເປັນກຸ່ມຄຳສະແດງຄວາມໝາຍ ຢ່າ, ບໍ່ຄວນ, ບໍ່ຈຳເປັນຕ້ອງ. ຄວາມໝາຍຄືກັນກັບຂອງຫວຽກຊີມາ. ແປເປັນພາສາລາວແມ່ນ ເລື່ອງຫຍັງຈຶ່ງ. ຕົວຢ່າງ, Tí nữa mẹ cháu sẽ về, việc gì mà phải khóc. Tí nữa mẹ cháu sẽ về, việc gì mà phải khóc. ນ້ອງໆຈົ່ງສັງເກດ, ໂຕນີ້ຖ້າອ່ານເປັນທາງອັນສຽງເໜືອນີ້ ໂຕມີຢົງຫາ ມັນຈະອ່ານອອກສຽງສູງເນາະ. ຕົວຢ່າງ, Tí nữa mẹ cháu sẽ về, việc gì mà phải khóc. Tí nữa ຈັກໜ່ອຍ, mẹ ແມ່, cháu ຫຼານ, sẽ ຈະ, về ມາ, việc gì mà ເລື່ອງຫຍັງຈຶ່ງ, phải ຕ້ອງ, khóc ໄຫ້. Tí nữa mẹ cháu sẽ về, việc gì mà phải khóc. ຈັກໜ່ອຍແມ່ຫຼານຈະມາ, ເລື່ອງຫຍັງຈຶ່ງຕ້ອງໄຫ້. Tí nữa mẹ cháu sẽ về, việc gì mà phải khóc. ຈັກໜ່ອຍແມ່ຫຼານຈະມາ, ເລື່ອງຫຍັງຈຶ່ງຕ້ອງໄຫ້. ນອກຈາກນັ້ນ, ຄຳວ່າ không việc gì mà ກໍມີຄວາມໝາຍຄືກັນກັບຄຳ việc gì mà. ຕົວຢ່າງ, Cứ ngồi đấy mà đợi nó, không việc gì mà đi tìm cho mất công. Cứ ngồi đấy mà đợi nó, không việc gì mà đi tìm cho mất công. Cứ ຫາລະໂລດ, ngồi ນັ່ງ, đấy ຢູ່ນີ້, mà ເພື່ອ, đợi ຖ້າ, nó ມັນ, không việc gì mà ເລື່ອງຫຍັງຈຶ່ງ, đi ໄປ, tìm ຫາ, cho ໃຫ້, mất ເສຍ, công ແຮງ, mất công ເສຍແຮງ. Cứ ngồi đấy mà đợi nó, không việc gì mà đi tìm cho mất công. ຫາລະນັ່ງຢູ່ນີ້ໂລດເພື່ອຖ້າມັນ, ເລື່ອງຫຍັງຈຶ່ງໄປຫາໃຫ້ເສຍແຮງ. Cứ ngồi đấy mà đợi nó, không việc gì mà đi tìm cho mất công. ຫາລະນັ່ງຢູ່ນີ້ໂລດເພື່ອຖ້າມັນ, ເລື່ອງຫຍັງຈຶ່ງໄປຫາໃຫ້ເສຍແຮງ. ວິດີໂອນີ້ນຳສະເໜີພຽງຕົວຢ່າງດຽວຂອງຄຳວ່າ việc gì mà ແລະ không việc gì mà. ໃນວັດຈະນານຸກົມຫວຽດລາວ ໂດຍ ດຣ. ພອນສະຫວັນ ຈັນທະພົງ ສະບັບປີ 2025 ທີ່ຈະໄດ້ວາງຈຳໜ່າຍໃນໄວໆນີ້ ຈະມີອີກຫຼາຍຕົວຢ່າງກ່ຽວກັບຄຳຈຳພວກນີ້. ຖ້າເພື່ອນໆ ແລະ ນ້ອງໆສົນໃຈ ກໍສາມາດຕິດຕໍ່ສອບຖາມໄດ້ທີ່ອີເມວ tranquimlanphonsavan@gmail.com ຫຼືເບີວັອດແອັບ +8562055641272. ຖ້າເພື່ອນໆ ແລະ ນ້ອງໆຕ້ອງການຄວາມໝາຍຂອງແຕ່ລະຄຳໃນຕົວຢ່າງອື່ນ, ເຮົາສາມາດສອບຖາມໄດ້ໃນຄອມເມັນຂອງວິດີໂອນີ້. ຂ້າພະເຈົ້າຈະພະຍາຍາມຕອບໃນເວລາອັນສັ້ນທີ່ສຸດ. ຕົວຢ່າງ, Việc gì mà phải phân trần, ai hiểu thế nào cũng được. ເລື່ອງຫຍັງຈຶ່ງຕ້ອງສາທະຍາຍ, ໃຜເຂົ້າໃຈແນວໃດກໍໄດ້. Việc gì mà ເລື່ອງຫຍັງຈຶ່ງ, phải ຕ້ອງ, phân trần ສາທະຍາຍ, ai ໃຜ, hiểu ເຂົ້າໃຈ, thế nào ແນວໃດ, Cũng có đượcได้ cũng được ກໍໄດ້. ເພື່ອນໆຈົ່ງສັງເກດຄຳວ່າ cứ ໃນຕົວຢ່າງ, ທາງພວກເຮົາກໍໄດ້ເຮັດວິດີໂອແລ້ວ. ເພື່ອນໆ ແລະ ນ້ອງໆ ສາມາດຕິດຕາມວິດີໂອກ່ຽວກັບຄຳຄຳນີ້ຕື່ມທີ່. ນອກຈາກນັ້ນ, ຄຳວ່າ thua kèo này bày kèo khác ເປັນຄຳສຸພາສິດ. ທາງພວກເຮົາຈະຈັດເປັນວິດີໂອທີ 244 ແລະ ຈະນຳສະເໜີຕາມລຳດັບ. ຖ້າເພື່ອນໆ ແລະ ນ້ອງໆ ສົນໃຈເບິ່ງກ່ອນ, ກໍຂໍໃຫ້ສະແດງຄຳເຫັນທີ່ຄອມເມັນ. ຂ້າພະເຈົ້າຈະພະຍາຍາມລົງວິດີໂອນີ້ກ່ອນກໍໄດ້. ໃນຕົວຢ່າງຂອງສອງຄຳ việc gì mà ແລະ không việc gì mà ມີຄຳວ່າ nó ແປວ່າມັນ, ເປັນຄຳສັບພະນາມບຸລຸດທີສາມ, ເຊິ່ງຂ້າພະເຈົ້າໄດ້ນຳສະເໜີໃນວິດີໂອ Đại từ nhân xưng trong tiếng Lao ຊ່ອງ Tiếng Lao Tiếng Việt. ນອກຈາກນັ້ນ, ຄຳ mẹ cháu ຫຼືວ່າ mẹ của cháu ແມ່ຂອງຫຼານ, người ta ເຂົາເຈົ້າ ກໍແມ່ນຄຳນາມເຮັດໜ້າທີ່ຊີ້ຊື່ ເຊິ່ງບໍ່ມີໃນວິດີໂອນັ້ນ. ໂອກາດໜ້າຈະເຮັດວິດີໂອໃໝ່ກ່ຽວກັບຄຳສັບພະນາມບອກບຸລຸດນີ້ໃໝ່. ຄຳວ່າ của ກໍໄດ້ມີວິດີໂອເຊັ່ນກັນ. ສະຫຼຸບແລ້ວ, ວິດີໂອໄດ້ນຳສະເໜີຄວາມໝາຍຂອງຄຳວ່າ việc gì mà ແລະ không việc gì mà. ເມື່ອແປເປັນພາສາລາວແມ່ນ ເລື່ອງຫຍັງຈຶ່ງ, ພ້ອມດ້ວຍສອງຕົວຢ່າງບໍລິບົດ ແລະ ຄວາມໝາຍລະອຽດຂອງແຕ່ລະຄຳ. ເພື່ອນໆສາມາດເບິ່ງວິດີໂອອື່ນໆຕື່ມກ່ຽວກັບພາສາລາວ, ພາສາຫວຽດ ທີ່ຊ່ອງ Tiếng Lao Tiếng Việt ແລະ ກໍຢ່າລືມສະໝັກ, ກົດໄລ້, ກົດກະດິ່ງ ເພື່ອສະໜັບສະໜູນເຜີຍແຜ່ Channel ແລະ ຈະໄດ້ຮັບການແຈ້ງເຕືອນເມື່ອພວກເຮົາລົງວິດີໂອໃໝ່. ຂອບໃຈເພື່ອນໆທຸກໆຄົນ, ຂໍຂອບໃຈ.